ສຳບາຍດີ ສຳບາຍດີ ສະໄໝເລີະ ກອນຣອກໝາກແມງ ເສກັບນະກີ້ນີ້ ແລະ ວິທີເສກັບນີ້ ອາດເສຈາກກີ້ ວ້າ ທຣອງແຕ່ນະ ທຣອງນີ້ ວັດອະ ວັດອະ ບຳກີ້ນີ້ ວັດແທ້ ເດ ນາຍພາມເສກັບ ເສກັບອີ ອາດຈະເສຊ່ວງໄລຍະກີ້ ກໍມາໄລຍະງັດນີ້ ຊ່ວງໄລຍະວາຣເສກັບປະຫວັດ ເສກັບໝາກແມງ ດຽວຈະອອກເສລ້າງເມະ ເສັ້ນທາງເຮົາໄປມັນມີອາດຈະບ່ອນຕຶບໜ້ອຍໜຶ່ງ ບ່ອນບໍ່ຕຶບໜ້ອຍໜຶ່ງເນາະ ກຳເສກັບ ຫາຢູ່ຫາກິນນີ້ ໂອ້ຍ ເປັນທຳມະດາເນາະ ບໍ່ໄປຫາກໍບໍ່ມີຂອງກິນ ໃສ່ເຮົາຈະໃສ່ບ່ອນມັນເປັນໆໜ້ອຍໜຶ່ງ ສະກີແມ່ເຖິງ ມັນນີ້ອຽກເອີ ນີ້ຄົນສະກີເຖິງແມ່ ນີ້ໃສ່ມັນກີເຖິງແມ່ ບ່ອນເຮົາໃສ່ມັນອາດຈະຄ່ອນຂ້າງເປັນໜ້ອຍໜຶ່ງເນາະ ຄັນບໍ່ເປັນເຮົາໃສ່ມັນກໍບໍ່ຖືກເດ້ ເດ້ ນີ້ກັບ ກັບກໍບໍ່ຫຼາຍດອກ ກັບປະມານ 30 ປາຍລ້າງເນາະ. ເບິ່ງວິທີໃສ່ ເມື່ອເປັນຫຍັງກີ້ກໍຢ່າລືມ ກົດໄລ ກົດໄລກົດແຊເດີ ຕິດຕາມເດີ ຊ່ອງຕັງເມະນີ້ ກວນກະມຸ ບໍ່ແລະ ບໍ່ແລະ ເບິ່ງວິທີໃສ່ເນາະ ໂຕນີ້ນີ້ ຄັນເຮົາບໍ່ຂຸດດິນນີ້ ເຮົາໃສ່ອັນໂຕໜູ ມັນມາບາງເທື່ອມັນອາດຈະຢ້ານເນາະ ມັນບໍ່ກິນສາລີ ເຮົາຕ້ອງໄດ້ຂຸດດິນແລ້ວກໍຝັງເນາະ ແຕ່ນີ້ມັນຈຶ່ງຄ່ອຍຖືກດີ ຂຸດກ່ອນລຸກລົງການເນາະ ກ່ອນລຸກເນື້ອກໍຫັກ ນີ້ເນາະ ວິທີໃສ່ກໍ ໃສ່ແບບງ່າຍໆ ສະບາຍໆ ບໍ່ຕ້ອງຫຍຸ້ງຍາກ ບໍ່ຕ້ອງມີອີ່ຫຍັງອະໄລທຳໄມ ເອົາສາລີກັບມັນຕົ້ນແລ້ວກໍໃສ່ໄປສະບາຍເນາະ ນີ້ ເຂັ້ມນຳ ຄັນນຳແບງເມືອງແບງເອົາແຫຼະ ຄືໝູ່ຣອກອັນນີ້ ເສກັບ ເສແມນ ຕິດຕາມລ້າງກັບເມະຢູ່ ມັນເທື່ອກໍ ກຶມແຕ່ ປະກຶມແຕ່ກໍປະເນີແຫຼະ ທຣອງນີ້ ນີ້ ຄົນເຊນນ້ອງສະຫຼະຢ່າງທຣອງ ຕ້ອງໄປເບິ່ງທາງບ່ອນມັນໄປມັນແປນໃສ່ຈຶ່ງຖືກ ຄັນບໍ່ແປນໄປໃສ່ກໍບໍ່ຖືກທາງ ໜູນຳແບງມັນສະຫຼາດໄດ໋ ມັນຂຸດລົງນີ້ ທາງມັນຈະແປນຈາກນີ້ເນາະ ນີ້ ວ່າມັນຢູ່ມັນອາດຈະແປນ ມັນຂຸດມັນກິນຕາມນີ້ນີ້ ນີ້ມັນໜູໝົດແຫຼະ ໜູໜາໝົດແຫຼະ. ເຮົາຈະໃສ່ກັບໃສ່ເນາະ ກັບກໍບໍ່ຫຼາຍນະ ກັບ 20-30 ລ້ານ ບໍ່ຫຼາຍ ກັບໃສ່ໜ້ອຍ ນີ້ ຖ້າມັນໂຕໜູໄປມັນຈະແປນແບບນີ້ ບໍ່ແປນນີ້ໃສ່ອາດບໍ່ຖືກເນາະ ແຕ່ລະວົງມື້ອື່ນມັນຈະຖືກບໍ່ຖືກກໍບໍ່ຮູ້ ອັນນີ້ກໍຍັງບໍ່ລຸ້ນໄດ້ ລຸ້ນບໍ່ໄດ້ເທື່ອ ທຳມະຊາດ ເອົາມາລະ ເອົາໃສ່ ທີ່ໃສ່ກັບ ຮຽບຮ້ອຍ ບໍ່ໄດ້ຍາກ ບໍ່ໄດ້ຊາ ຫຼັກມັນເຮົາຕ້ອງປັກເນາະ ຄັນເຮົາບໍ່ປັກ ມື້ອື່ນຖືກໂຕໜູມັນຈະລັກໄປ ບໍ່ຖົມດີໆ ບໍ່ຖົມມັນໜູມັນສະຫຼາດເດ້ ໂອເຄ ບັດນີ້ໄປຕໍ່ຫຼັງຕໍ່ໄປ ບັດນີ້ໄປຊອກທາງມັນ ບ່ອນນີ້ກໍແປນຄືກັນບັດນີ້ເນາະ ນີ້ເບິ່ງແມ ທາງມັນໄປເນາະ ທາງມັນໄປເບິ່ງແມ ໂອ້ ຄັກຫຼາຍ ຄັກຫຼາຍ.